ຢູ່ນີ້ເຂົ້າ ເຂົາເຈົ້າຊິຕົ້ມ ແລ້ວກະ ໂອ້ ວິທີຂອງເພິ່ນ ເມື່ອມັນອອກມາຈັ່ງຊີ້ກະອອກມາເປັນເຫຼົ້າແລ້ວນີ້. ນີ້ເຫຼົ້າ ປ້າ ເຂົາກຳລັງຊິເຕັມ 5 ລິດນີ້ໄດ໋. ປ້າ ອັນນີ້ເຫຼົ້າເດ້ທຸກຄົນ ບໍ່ແມ່ນນ້ຳເດ້. ບໍ່ແມ່ນນ້ຳເດ້ ນີ້ກໍເຫຼົ້າ. ອັນນີ້ກໍເຫຼົ້າ. ອໍ ເຫຼົ້າເບິດ. ບໍ່ມີກະຕຸກນີ້ກໍໃສ່ຢູ່ນີ້ນະ ໃສ່ຢູ່ນີ້. ບໍ່ມີກະຕຸກນີ້. ເອົ້າ ບັງກັດ ປໍ ສະໄໝໂບລານ ສະໄໝແຕ່ກີ້ເຂົາເຈົ້າລ່າເຫຍື່ອລ່າສັດ ເຂົາເຈົ້າໃສ່ໂຕນີ້ ລ່າໝູປ່ານີ້ເນາະ ຄືຊົນເຜົ່າຕອງເລື່ອງ. ອັນນີ້ຄືນ້ຳຕາລຽບ ແລ້ວກໍເຂົາຕັ້ງບ້ານຕາລຽບ. ອັນນັ້ນຄືນ້ຳໂຮ ເຂົາຊິຕັ້ງບ້ານໂຮນະ. ເອົ້າ ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງທີ່ມື້ນີ້ຄົມຍັງຢູ່ໃນບ້ານໂຮ. ແລ້ວກໍໃນຄລິບນີ້ຄົມຈະພາທຸກຄົນເຂົ້າໄປເບິ່ງວິຖີຊີວິດຢູ່ທີ່ໝູ່ບ້ານໂຮ ເມືອງສະໝວຍ ແຂວງສາລະວັນນະ. ໂອ້ໂຫ ໝູ່ບ້ານໂຮນີ້ເປັນທຳມະຊາດທີ່ສວຍງາມ ຢູ່ກັບບ້ານຕາລຽບ. ນ້ຳທີ່ເຮົາເຫັນມີສອງສາຍເນາະ ຈັ່ງໃດວະ ສາຍໂຕນີ້ກໍແມ່ນນ້ຳຕາລຽບ ແລ້ວກໍອີກສາຍໃຫຍ່ ບອກໃຫ້ທຸກຄົນ ສາຍໃຫຍ່ກໍພຸ້ນ ກໍແມ່ນນ້ຳຕາລຽບຄືກັນ. ອັນນີ້ຄືໝູ່ບ້ານໂຮ ໄປ ເຮົາໄປນຳກັນ. ກ່ອນຈະເຂົ້າໃນໝູ່ບ້ານເພິ່ນນີ້ ເຮົາຈະໄດ້ເຫັນທຳມະຊາດທີ່ສວຍງາມ. ຕາມເບິ່ງນີ້ມີປູ ມີປາ ມີຫອຍ ມີກຸ້ງ. ໂອ້ຍ ສຸດຍອດ! ສຳລັບເຂົ້າປາອາຫານນີ້ບໍ່ອຶດບໍ່ຢາກໃນບ້ານເພິ່ນທຸກຄົນ. ເອົ້າ ເຮົາຊິຂຶ້ນໄປຫຼິ້ນເລີຍຢູ່ເທິງໄດ໋ເນາະ. ບ້ານເພິ່ນນີ້ຊື່ວ່າບ້ານໂຮ ກໍຍັງຢູ່ຕິດກັບຊາຍແດນລາວຫວຽດນາມທຸກຄົນເອີຍເນາະ. ການປາກການເວົ້າແມ່ນຫຍັງກໍເວົ້າພາສາກະໂດໄດ໋ເນາະ. ໂອ້ຍ ສຸດຍອດ. ຕ້ອງໂປະກຸ ຕາດວງ ນີ້ກຸຈາລັງມັງກີອີໄທ. ເພິ່ນວ່າ ອີຕາເຢືອງຕາແທງ. ເພາະວ່າພາສາບ້ານເພິ່ນກັບພາສາຄົມເຜົ່າກະໂດນີ້ເວົ້າເຂົ້າໃຈບາງສ່ວນ ບາງຕອນກໍບໍ່ເຂົ້າໃຈເນາະທຸກຄົນ. ນາກີກຸຈາລັງອີໄທເທີລົດໄທ ເລີຍບໍ່? ອີກຸຈາ ກຸຈາ ອັນເຕີແຊອີໄທ. ເພິ່ນວ່ານານີ້ເຮົາຕ້ອງໄດ້ໃຊ້ຈົກ ຈົກເດ້ ບໍ່ມີລົດທີ່ຈະໄຖ. ຕະໝໍ ອັນໂປະຈາຫາ ອາ ໝໍ ອັນໂປະຈາຫາ ໝໍ ອັນຈາກາໂກະ ຈາຫາ ໄທ ຕອຣ. ເພິ່ນວ່າຕອນນີ້ກຽມພາຊິໄປທາງອະນາໄມຄັນນາ ແປງຄັນນານີ້ນາເພິ່ນ ເພາະວ່າບ້ານເພິ່ນນີ້ອາຊີບເຮັດນາເດ້. ແວລມາແຮກກຸ ແວລໂຮ. ແວລໂຮ. ໂອ້ ອີມານີ້ລະແວລໂຮນະ ກີມາກີເດີໂຮນະເຕ. ໂນ ເດີໂຮນະ ອັນໂນເດີໂຮນະ. ເດີກະຣວງ ເດີກະຣວງ. ອັນມັນເດີຕາລຽບນີ້ລະ ຕາລຽບຢາຕາ. ສະແດງວ່າເຮົາເຂົ້າໃຈຜິດທຸກຄົນ ຂໍອະໄພ. ເພິ່ນວ່າໂຕນີ້ແມ່ນນ້ຳໂຮ ແລະເຂົາມາຢູ່ໃນໝູ່ບ້ານນີ້ ເຂົາຈະຕັ້ງເລີຍ ຊື່ວ່າ ຫາກະເຫັນເພິ່ນໃສ່ຢູ່ກອງຕາລາງເຮືອນເພິ່ນນີ້ ນີ້ໄມ້ອັນນີ້ ໄມ້ແບບວິຖີຊີວິດຊົນເຜົ່າກະໂດ ໃນການໃສ່ພື້ນເຮືອນນີ້ເນາະ ແລ້ວກໍໃສ່ໄມ້ພຸງ. ຂໍອະນຸຍາດເດີທຸກຄົນເດີ ນີ້ກອງຕາລາງ ໃສ່ໄມ້ພຸງອັນນີ້ປູໄດ້ ແລ້ວກໍນີ້ອ້ອມແອ້ມດ້ວຍໄມ້ພຸງ ແຕ່ເພິ່ນບໍ່ໄດ້ມີຫຍ້າ ປລັງ ແກຄັນບນປລັງເອົາເລີອຸກເລີ ເພິ່ນຊິມີກະເບື້ອງ ເພິ່ນບໍ່ໄດ້ມີຫຍ້າເດ້ ມຸງເດ້. ໂອ້ໂຫ ທຸກຄົນ ແຕ່ວ່າຄືເຫັນຄົກຕຳເຂົ້າຢູ່ເດ້ເນາະ. ນີ້ຄືຂ້າງໃນເວີຍ. ໂອ້ໂຫ ຂຶ້ນເຮືອນເພິ່ນ ບ້ານເພິ່ນນີ້ ເບິ່ງນີ້ ທຸກຢ່າງແມ່ນໄມ້ພຸງເບິດເນາະ. ຊົນນະບົດຫວຽດ ຄ້າຍຄືຊົນນະບົດຫວຽດນາມເປະເລີຍເນາະ. ນີ້ ລົດຈັກອີ່ຫຍັງກໍປ້າຍຫວຽດນາມເລີຍເດ້ນີ້ ມັນຕິດກັບຫວຽດນາມເດ້ ບ້ານເພິ່ນ. ເກແວລການາຢູ່ລົງກຸກລອກເອີ ນັ່ງມາຢູ່ ບໍ່ໄດ້ດອກ ຢູ່ລົງກຸກລອກ ນັ່ງອີກກວ່າ ວ່າໄງດາເຊິງເລີຍ ອຽນກວ່າຢູ່. ບ້ານເພິ່ນມີໂຮງສີແລ້ວ ແຕ່ວ່າຍັງມີຄົກອັນນີ້ໃຫ້ເຫັນ ກໍເພາະວ່າເອົາໄວ້ຍາມເຮັດ ອີ່ຫຍັງວະ ເຂົາເອີ້ນວ່າ ເຂົ້າປາດ ເຂົ້າອີ່ຫຍັງ ເພິ່ນກໍຊິຕຳ ເພາະວ່າແຕ່ກີ້ເພິ່ນຕ້ອງໄດ້ໃຊ້ຄົກສາກແບບດັ້ງເດີມ ດັ້ງເດີມເນາະ. ເອົາມາປ່ຽນລີນແກ ນີ້ ເພິ່ນກໍຊິປ່ຽນນ້ຳມັນເຄື່ອງເອງເລີຍນີ້. ໂອ້ໂຫ ສຸດຍອດເນາະ ສ້າງເອງເລີຍເດ້ນີ້. ປ້າ ຟືນເພິ່ນ ທຸກຄົນ ເພິ່ນເກັບ ບົ່ງບອກໄດ້ວ່າເຂົາເປັນຄົນດຸ ຄົນຂະຫຍັນໃນການທຳມາຫາກິນ ການເຮັດວຽກເຮັດງານ. ເບິ່ງຟືນເຕັມກອງຕາລາງເລີຍ ດັງໝົດປີກໍ ບໍ່ເບິດໄດ໋ນີ້. ໂອ້ໂຫ ທຸກຄົນ ເອົາ ນີ້ແຫຼະທີ່ໄປທີ່ມາຄຳວ່າຊົນນະບົດຕິດກັບຊາຍແດນເນາະ. ນີ້ ໂອ້ ເປີດເພງຫວຽດຊ້ຳ ເຂົາຍັງຟັງເພງຫວຽດເລີຍເນາະ. ໂອ້ ລູກບົມໃຫຍ່ທຸກຄົນເນາະ. ປາໂທ້ ຕອນສະໄໝສົງຄາມຕະກີ້ເບິ່ງນີ້ເນາະ ເພາະວ່າຕິດຊາຍແດນລາວຫວຽດນາມ ຕອນສະໄໝສົງຄາມອາເມລິກາກັບຫວຽດ ອີ່ຫຍັງ ໂຊວຽດບໍຕະກີ້ນະ. ເບິ່ງນີ້ທຸກຄົນ ອັນນີ້ຄືລູກປືນບໍເນາະ ເປັນລູກມັນນະ. ປາໂທ້ ບັກໃຫຍ່ ແລະ ຊາວບ້ານເພິ່ນເກັບບໍ່ ຫຼືວ່າແນວໃດນີ້? ນີ້ ປາໂທ້ ຕອນສະໄໝສົງຄາມຕະກີ້ເພິ່ນເກັບ ເພິ່ນເຫັນ ເພິ່ນວ່າໄວ້ຢູ່ ເອົາໄວ້ຕີມີດຕີພ້າໄດ້ບາດນີ້ ເປັນລາຄາເບິດເລີຍປະຊາຊົນເພິ່ນນີ້. ເອີ ແມ່ເຖົ້ານີ້ ຢູ່ເທິງເຂົາຟັງເພງຫວຽດ ເຂົາຮູ້ພາສາຫວຽດຫຼາຍກວ່າພາສາລາວເດ້ເນາະນີ້. ເອົາ ຮາຍ ຊົງສະຕາຍຫວຽດນາມເບິດທຸກຄົນເອີຍ ເຮືອນຊານບ້ານເຮືອນບ້ານແປ້ນເພິ່ນເນາະນີ້. ອັນນີ້ຄືລົດໄຖ ເພິ່ນໜ້າຈະຊື້ຢູ່ສາລະວັນເນາະ ຢູ່ແຂວງສາລະວັນເຮົາ. ລົດໄຖນີ້ມີບາງຄອບຄົວ ແລະກະຜູ້ທີ່ບໍ່ມີລົດໄຖກໍມາຈ້າງເອົາລົດໄຖເພິ່ນນີ້ໄປໄຖ ແຕ່ບໍ່ຮູ້ຫຼາຍປານໃດເພິ່ນເອົາ ຖ້າຜູ້ບໍ່ມີເງິນກໍຕ້ອງໄດ້ຈົກເອົາ ໃສ່ຈົກ ຈົກ. ແລະບ້ານເພິ່ນນີ້ຍັງບໍ່ມີໂຮງຮຽນ ແລະກະໂຮງໝໍ ແຕ່ວ່າໄປຮຽນຢູ່ໂຮງຮຽນອັນອາສົກພຸ້ນໃດ໋ເນາະ ຄືກັບບ້ານຕາລຽບເລີຍ ບ້ານຕາລຽບກໍໄປຮຽນຢູ່ໂຮງຮຽນອາສົກເນາະ. ເອີ ທຸກຄົນ ອັນນີ້ຄືໝໍ້ໃນການຜະລິດເຫຼົ້າເຂດຊົນນະບົດເນາະ ເພາະວ່າຊົນນະບົດບາງບ້ານນີ້ເຂົາເຈົ້າເຮັດເຫຼົ້າເອງເນາະ ປຸງແຕ່ງເອງເດ້ ແລະກິນເອງເນາະ. ເອີ ເອົາໄວ້ຂາຍເອງກິນເອງນີ້ ເບິ່ງ ເຂົາຊິຕົ້ມ ເຂົາຫາກມີແນວເຮັດດອກນະ. ນີ້ ເຂົາຕົ້ມແລ້ວເຫຼົ້າມັນຊິອອກນີ້ ນີ້ເຂົາຜະລິດເຫຼົ້າເດ້ນີ້. ເບິ່ງຢູ່ກອງຕາລາງນີ້ ຢູ່ກັບຟຸຍນີ້ ອັນນີ້ເຕັມແຕ່ເຂົ້າ ເຂົາເຈົ້າເຮັດ ເຂົາເຈົ້າມາປະ ແລ້ວຮອດກຳນົດເພິ່ນກະເຂົາຊິເອົາໄປເຮັດເຫຼົ້າວ່າຊັ້ນຊະ. ເອີ ເຫຼົ້າ ເອົາເຂົ້າໜຽວມາເຮັດເຫຼົ້າ. ບໍ່ຮູ້ວ່າຈັກຄອບຄົວບໍ່ເດ້ນີ້ ແມ່ນເບິດນີ້. ໝໍ້ໂຕນີ້ຈະເປັນໝໍ້ທີ່ຜະລິດອອກມາ ນ້ຳມັນເປັນເຫຼົ້າ ແລ້ວທີນີ້ເຂົາກໍຊິຕົ້ມອັນນ່າ ເຂົ້າເນາະ. ຫາກະເຫັນອີກເດ້ ສະໄໝແຕ່ກີ້ ແຕ່ກີ້ຄົມ ຕອນຍັງນ້ອຍນີ້ເຫັນຢູ່ບ້ານຄົມກໍຍັງມີ ແຕ່ວ່ານີ້ຫາກະເຫັນຢູ່ບ້ານເພິ່ນອີກນະນີ້. ເບິ່ງທຸກຄົນ ຢູ່ໃນນີ້ ໂອ້ ມີແຕ່ເຂົ້ານີ້ ເຂົ້າໂຕເຂົາເຮັດເຫຼົ້າຫັ້ນໄດ໋ນີ້ ໝໍ້ເຮັດເຫຼົ້າ ເຂົາຊິຕົ້ມຢູ່ນີ້ ແລ້ວກໍມັນອອກໄປຫັ້ນເປັນເຫຼົ້າ. ເຂົາມີຫ້ອງນ້ຳໃຫ້ໃຊ້ເດ້. ໂອ້ໂຫ ສຸດຍອດບ້ານເພິ່ນ. ທາງນີ້ຄືນ້ຳຕາລຽບເນາະ ທາງນັ້ນຄືນ້ຳໂຮ. ນີ້ຫ້ອງນ້ຳເພິ່ນ. ແຕ່ວ່ານ້ຳອັນນີ້ເປັນນ້ຳບາດານ ບໍ່ຮູ້ວ່າອອກຫຼືບໍ່ນີ້. ໂອ້ຍ ເພິ່ນບໍ່ຈຳເປັນ ບໍ່ໃຊ້ກໍໄດ້ແຫຼະ ເພິ່ນນ້ຳບາດານ ເພິ່ນກໍຍັງມີນ້ຳຕົວນັ້ນໃຊ້ເດ້. ຍວກເອົາ ຍວກເອົາ ນີ້ ໂອ້ ບໍ່ອອກແລ້ວ ໜ້າຈະເພແລ້ວທຸກຄົນ. ນ້ຳນີ້ບໍ່ອອກແລ້ວ. ເຮືອນແບບສູງໆເລີຍ ໃຫຍ່ໆເລີຍຫຼັງນີ້ ແຕ່ກໍບໍ່ມີເຮືອນໄມ້ໄຜ່ເດ້ ເຮືອນຕິດໆ. ແມ່ນຫຍັງເສຍບໍ່ ກຶງເລີຍ ຮະ? ແຕ່ກໍຕ້ອງແວ່ນຫຍັງເສຍບໍ່ ເສຍ ຕົວເຕນາຍ ແວ່ນຫຍັງເສຍ ເສຍບໍ່ ເສຍບໍ່ ກຶງເລີຍ ຮະ? ບົນ ປວນຈິດອະບໍ່ ແວ່ນຫຍັງ ຈຳມາຕຸຍ ປວນຈິດອະມາ ເກ ຄອບຄົວບົນ ປວນຈິດດຸງ ແວ່ນແຮນ ບົນຕຸຍ ປວນຈິດດຸງ. ເອີ ເຮົາເວົ້າພາສາກະໂດກັບເພິ່ນບໍ່ເຂົ້າໃຈກັນປານໃດ. ເຮົາຖາມວ່າບ້ານເພິ່ນນີ້ປະມານຈັກຄອບຄົວ ແຕ່ເພິ່ນກໍຕອບໄປແນວໜຶ່ງເນາະ. ເອີ ຄົນລະພາສາແດ່ບັດນີ້. ເພິ່ນວ່າປະມານ 40 ຄອບຄົວ. ເອີ ເພິ່ນກຳລັງຊິໄປເຮັດນາ. ກູເຈາະ ກູເຈາະ ເອີ ມາບໍ່? ມາແຕ່ເຮັດນາ. ກຳລັງຊິໄປ. ກຳລັງຊິໄປ. ເນາະ ແກຕະເຊືອງໄປ. ຕະເຊືອງ. ມອມຕະເຊືອງໃຫ້ຈ້າ. ເອີ ຕະເຊືອງ ແປວ່າເຮັດຄັນນາ. ໄປປານຄັນນາ. ໄປປານຄັນນາ. ໂອ້. ພາສາເຮົາລະ ກາງແຮ່ລະ ເດາະໄທ ຫຍ້າເດາະເຊືອງ. ເອີ. ເອີ ພາສາເຮົາ ຄັນນາລະຊິເອີ້ນໄທ ເພິ່ນລະຊິເອີ້ນເຊືອງເດ້. ຈະອອກໄປເປັນພາສາຫວຽດເນາະ. ແມ່ນແຫຼະ. ຄ້າຍກັບພາສາຫວຽດນາມ. ມັນຕິດກັບຊາຍແດນລາວຫວຽດ. ເພາະວ່າແຕ່ກີ້ບ້ານເພິ່ນຈະເປັນບ້ານອອກມາແຕ່ຫວຽດນາມເດ້. ນີ້ ປາດໂທ້ ສຸດຍອດເລີຍບ້ານເພິ່ນນະ. ແຕ່ວ່າບ້ານລາວນີ້ມີສັນຍານເດີທຸກຄົນເດີ. ໂອ້ໂຫ ນີ້ ສຸດຍອດແຮງ. ເຂົາເຈົ້າເຮັດເລົ້າຫຼາຍເດ້ ເປັນບ້ານແປ້ນເລີຍ ຫຼືວ່າເຮືອນແປ້ນ ເກືອບທຸກຫຼັງຄາເຮືອນ. ເຮືອນນີ້ຫຼາຍກວ່າ 10 ປີ 20 ປີພຸ້ນໄດ໋. ບາງຄອບຄົວກຳລັງເກັບສະສົມໄມ້ ຄືຢູ່ຫັ້ນນະ. ເອີ ມືດເນາະ ເຂົາເຈົ້າກໍສະສົມໄມ້ອີກ ຊິເຮັດເຮືອນໃໝ່ອີກນະ. ເພາະວ່າເຮືອນໂຕນີ້ມັນດົນ ມັນເກົ່າແລ້ວ ເຂົາຊິປ່ຽນໃໝ່ເດ້ທຸກຄົນເອີຍ. ນີ້ ໂອ້ ສຸດຍອດເນາະ. ຮະ ແມ່ນຫຍັງຢູ່ໃນຫັ້ນ? ຄືຊິແມ່ນໂລງບໍ່? ບໍ່ແມ່ນເນາະ ມັນຊິເປັນຄອກເປັດບໍ່? ນີ້ຂ້າງໃນເຮືອນເພິ່ນ. ໂອ້ຍ ສຸດຍອດເລີຍ ບັນຍາກາດກະ ໂອ້ໂຫ ເນາະ. ຖ້າວ່າຍາມຝົນຕົກນີ້ ທາງນີ້ເປັນຂີ້ຕົມໝົດ ເດັກນ້ອຍນີ້ໄປໆມາໆ ມັນຍາກແລ້ວບາດນີ້. ເທົາເຮົາກະຕິດແຕ່ຂີ້ຕົມເລີຍເດີທຸກຄົນ. ເດືອນໜຶ່ງຄືເວົ້າແຫຼະ ເດືອນໜຶ່ງນີ້ໄຄແນ່ແດດ ຖ້າວ່າຮອດເດືອນ 2 ນີ້ ໂອ້ ເລີ່ມຕົກອີກລະເນາະ ຕົກເປັນຍາມເປັນຍາມ. ເດືອນໜຶ່ງແດດປະມານ 3-4 ມື້ ຫຼັງຈາກນັ້ນກະຝົນຊິຕົກອີກ. ຕາມເບິ່ງປະຕິທິນອາທິດໜ້າຝົນຕົກເລີຍ. ນີ້ ເດັກນ້ອຍຢູ່ແບບ ປາດໂທ້ ຍັງມີຄວາມສຸກເດ້ ບໍ່ວົນເລີຍ ບໍ່ມີຄຳວ່າຫຼິ້ນໂທລະສັບ ນີ້ເນາະ. ເດັກນ້ອຍເຮືອນໃຜເຮືອນມັນເນາະ ຢູ່ຢ່າງມີຄວາມສຸກ. ຢ່າເລີຍດຸງແດ່. ເດັກນ້ອຍເຂົາເຈົ້າຫຼິ້ນເຮັດອັນນ່າ ຮັງ ເຮັດເຮືອນຢູ່ຕົ້ນໄມ້ວ່າຊັ້ນເນາະ. ນີ້ ບາງຄົນກໍໄຫ້ເດ້ ແຕ່ວ່າເຫັນຄົນແປກໜ້າເພິ່ນບໍ່ໄຫ້ເລີຍ. ນີ້ ເປັນຕາແພງເດ້ເນາະ ເດັກນ້ອຍນີ້ ຕະມຸຕະມິ. ເອົາ ເອ ລະກະນາໂຕ ລະກະນາ. ເຮົາເຕືອນເດັກວ່າລະວັງໄດ໋ ຕົກໄດ໋ ຕົກເຈັບເດ້ ຕົກປຸ. ເພາະວ່າເດັກໆນີ້ເຂົາເຈົ້າບໍ່ຄ່ອຍຮູ້ພາສາລາວເລີຍ. ເອີ ເວລາເຮົາເວົ້າແລ້ວເຂົາເຈົ້າສອນຄວາມເນາະ ບໍ່ຕິເດັກນ້ອຍເນາະ. ເຮົາເຕືອນໂດຍຫວັງດີວ່າລະວັງເດັກ. ໂອ້ ເອະ ບໍ່ຕິໄກກິຈອນລາ. ໂຫ ເປັນຕາຢ້ານເດ້ ຈັບງ່າໄມ້ແລ້ວກະ ໂທ້ ເບິ່ງຖ້າມັນຕົກຫັ້ນ. ອັນນີ້ຈະເປັນຫ້ອງການກຸ່ມເດ້ ເອີ ຫ້ອງການບ້ານທຸກຄົນເດ້ເນາະ ຢູ່ທາງພຸ້ນເນາະ. ກໍເຫັນບ່ອນຫຼັງທີ່ເຂົາກໍ່ຫັ້ນຈະເປັນຫ້ອງການບ້ານ. ເອີ ແມ່ນແຫຼະ ຫ້ອງການບ້ານມີ ແຕ່ບໍ່ເຫັນໂຮງຮຽນ. ຄືວ່າແຫຼະ ໂຮງຮຽນເຂົາເຈົ້າຊິໄປອັນນ່າ ໄປຢູ່ບ້ານອາສົກ. ເຮືອນນີ້ນະ ສົມຄຳວ່າຊົນນະບົດຫວຽດນາມ ຕິດຊາຍແດນຫວຽດນາມ. ອັນນີ້ກໍຍັງຢູ່ລາວ ແຕ່ວ່າຕິດກັບຊາຍແດນລາວຫວຽດນາມ ຄືວ່າໄວ້. ໂອ້ໂຫ ງາມແຮງທຸກຄົນ ງາມແຮງ. ບ້ານເພິ່ນກໍລ້ຽງເປັດລ້ຽງໄກ່ ແຕ່ວ່າເຮັດນາ ອ້ອມຮອບພູຜາປ່າໄມ້. ກໍຄືຊິມີຮອກ ມີໜູ ມີແຕ້ ມີປູ ມີປາແຫຼະ. ໂອ້ ອຸດົມສົມບູນດ້ານທຳມະຊາດ. ເຮືອນເກົ່າແກ່ໂບລານແດ່ຈັກໜ່ອຍເນາະ ສະໄໝແຕ່ກີ້ ສະໄໝດັ້ງເດີມ. ຕົ້ນໄມ້ອັນນີ້ກໍຕົ້ນໄມ້ໝາກນ້ຳນົມ. ປາດໂທ້ ສຸດຍອດແຮງທຸກຄົນເອີຍ. ໂອ້ ທຸກຄົນ ອັນນີ້ອັນຈັບໝູປ່າໄດ໋ນີ້ນະ ພາສາກະໂດເອີ້ນປັງກັດ. ປໍ ສະໄໝໂບລານ ສະໄໝແຕ່ກີ້ເຂົາເຈົ້າລ່າເຫຍື່ອລ່າສັດ ເຂົາເຈົ້າໃຊ້ໂຕນີ້ ລ່າໝູປ່ານີ້ເນາະ ຄືຊົນເຜົ່າຕອງເຫຼືອງນີ້ ເຂົາເຈົ້າໃຊ້ນີ້. ແຕ່ວ່າອັນນີ້ຍັງຢູ່ ເວລາເຂົາເຈົ້າຊິຈັບສັດ ຈັບໝູທີ່ເຂົາເຈົ້າລ້ຽງປ່ອຍທຳມະຊາດ ເຂົາເຈົ້າຊິໃຊ້ໂຕນີ້ເດ້. ນີ້ ແບບເຊືອກກໍບໍ່ແມ່ນເຊືອກທຳມະດາເດີທຸກຄົນ ຈະເປັນດ້າຍເນາະ ຈະເປັນດ້າຍ ຫຼືວ່າເປັນສາຍ PE ບໍ ອີ່ຫຍັງບໍ ດ້າຍເນາະ. ສະໄໝແຕ່ກີ້ເຂົາໃສ່ນີ້ ປາດໂທ້ ເຂົາຍັງໃສ່ຄູ່ມື້ເລີຍໄດ໋. ນີ້ ເຂົາຍັງໃສ່ລ່າເຫຍື່ອໂດຍໃສ່ໂຕນີ້ ຄືມອງຫັ້ນແຫຼະ ຄືແຍງນົກຫັ້ນແຫຼະ ແຕ່ວ່າຈັບດ້ວຍໝູປ່າ ຈັບຜານ ຈັບຫຍັງ ກໍເອົາໂຕນີ້ໃສ່. ໂອ້ ຈະເປັນເຮືອນຫຼັງນີ້ເນາະ ເພາະວ່າເຂົາໃສ່ໂຕນີ້ ເຂົາຍັງມີພູຜາອ້ອມຮອບນີ້ ໜ້າຈະມີສັດປ່າໃຫຍ່ໆນະ. ມັນຈະມີຫຼາຍຄອບຄົວເດ້ ບໍ່ແມ່ນແຕ່ຄອບຄົວດຽວເນາະ. ໂອ້ໂຫ ເຂົາຂັ້ນເປັນລັອກ ເປັນລັອກ ເປັນລັອກ ກໍຈະມີຫຼາຍຄອບຄົວ ສອງສາມຄອບຄົວ. ໂອ້ໂຫ ເຮືອນແບບຍາວໆເລີຍເດ້ ແຕ່ນີ້ໄປຍາວໄປພຸ້ນທຸກຄົນເອີຍ. ນີ້ ປາດໂທ້ ຟືນເພິ່ນເກັບຢູ່ກອງຕາລາງນີ້. ໂຕນີ້ກໍມີສະໄຕແດ່ຈັກໜ້ອຍແລ້ວເນາະ. ນີ້ ສະບາຍ ສະບາຍ ນີ້ວ່າ ໂຕລະຫຼາຍ. ໂອ້ ນີ້ ມອງເພິ່ນໃສ່ນີ້ທຸກຄົນ ນີ້ ຄືເວົ້າແຫຼະ ບ້ານເພິ່ນນີ້ປາ ປາຫຼາຍໆເນາະ ພໍໄດ້ກິນຢູ່ ພໍໄດ້ຕົ້ມຢູ່ທຸກຄົນເອີຍ. ຖ້າເຮົາ ປາເບີດບໍ່ ກິນກໍອະລິບ ເພິ່ນວ່າບໍ່ມີປາໃຫຍ່ ແຕ່ວ່າປາ ສ່ຳປານ້ອຍໆ ກໍອະລິດກະແກັດຕະລິໂນກັບອົນຈານກັບ ສ່ຳປານ້ອຍໆກໍພໍກິນຢູ່ ແຕ່ວ່າຊິຊອກຫາໂຕໃຫຍ່ກໍຍາກແຫຼະ. ນີ້ເຮືອນຄົວເດ້ ເຮືອນຄົວ ແລ້ວກໍເຮືອນໃຫຍ່. ໂອ້ ເຮືອນຄົວນີ້ຍັງເຫັນຢູ່ມຸງຫຍ້າ ເປີດເພງເສີຍ ເພງແດນ. ນີ້ບ້ານເພິ່ນທຸກຄົນເອີຍ ສຸດຍອດເລີຍເນາະ. ແຕ່ວ່າເຮືອນໃຫຍ່ນີ້ເພິ່ນມຸງກະເບື້ອງໄດ໋. ປາໂທ້ ສຸດຍອດແຮງທຸກຄົນ ບ້ານເພິ່ນນີ້. ເອົາ ເຂົ້າມາຫຼິ້ນຢູ່ພີ້. ນີ້ ເພິ່ນສານອີ່ຫຍັງອັນນີ້ນະ ຄືເຫັນໄມ້ຫວາຍ. ໜ້າຈະສານກະບຸງ ສານກະເຈາະ ສານກະດົງອີ່ຫຍັງ ຟັດເຂົ້າເຮືອນຫຼັງນີ້ເດ້. ປາໂທ້ ຄືບໍ່ເຫັນຄົນຢູ່ຫວາ. ນີ້ ຊິເປັນນາຍຊ່າງບໍ ນີ້ ສານນີ້ສານນັ້ນ ເຕັມເລີຍຢູ່ເຮືອນລາວຢູ່ເທິງນີ້ທຸກຄົນເນາະ ເຕັມໄມ້ຫວາຍ. ໂອ້ ຄັກເອີຍ ນັ້ນນີ້ນະ ແຕ່ວ່າຜ້າອ້ອມແອ້ມນີ້ແທບຈະບໍ່ມີແລ້ວເຮືອນເພິ່ນນະ. ນີ້ ແນວນີ້ ອັນກະດົງຟັດເຂົ້ານີ້ ເບິ່ງຢູ່ຂ້າງໃນເພິ່ນ ເພິ່ນສານ ເພິ່ນເກັບໄມ້ສະສົມໄມ້ນີ້ ເພາະວ່າໜ້າຈະມີລູກຄ້າສັ່ງໃຫ້ເພິ່ນເຮັດ ແລ້ວກະເພິ່ນກະສານໄວ້ ຫຼືວ່າບໍ່ສັ່ງກະເຂດຊົນນະບົດເຂົາຕ້ອງການກະເຈາະແນວນີ້ນະ ອັນຫາບເຂົ້າ ອັນຫາບຟືນ ຫາບຫຍັງຫຼາຍໆຢ່າງ ຫາບເຄື່ອງຂອງໄປໃສ່ ມາໃສ່ໄປສວນໄປນາວ່າຊັ້ນຊະ. ເອົາ. Ngapo aja? ໂປະເລີຍ ໂປະເລີຍ ບໍ່ ໂປະເລີຍ ແປວ່າໄປຫຼິ້ນ ໄປເລີຍ ໂປະເລີຍ ນີ້ ໄປຫຼິ້ນ ໄປຫຼິ້ນນຳໝູ່ ໄປແອ່ວນຳໝູ່ ນີ້ ເພື່ອນນີ້ ແມ່ເຖົ້ານີ້ ໄປຫຼິ້ນເອີຍ ໄປເລີຍ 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 ຢ່າຄາຍຄືພາສາຂ້າງໃນເນາະ. ເອັດແກ ອັນນີ້ ກູແຈດ ປຶດກລໍຍອັນໂບນເກຍ ສົມພໍເຂົາເຈົ້າຢູ່ໃກ້ໆກັບນ້ຳເຊນ້ຳຫ້ວຍນີ້ ທຸກຄົນເບິ່ງນີ້ເນາະ ຜົມວ່າແລ້ວ ເຂົາເຈົ້າຢູ່ຕິດກັບນ້ຳອັນນີ້ນະ ເຂົາບໍ່ໄດ້ອຶດບໍ່ໄດ້ຢາກອັນນີ້ ແຈດ ໂອ້ຍ ໂບນ ປຶດທັງແມ່ນໂບນ ນີ້ ໂອ້ໂຫ ເລື່ອງອາຫານການກິນເຂົາເຈົ້າບໍ່ອຶດໃດ ໜ້າຈະອຶດເຂົ້າ ໜ້າຈະບໍ່ອຶດດອກເຂົ້າ ເຂົາເຈົ້າເຮັດນາ. ໂອ້ໂຫ ທຸກຄົນນີ້ ເພິ່ນເອົາເມືອເຮືອນແລ້ວບັດນີ້ ເອົາ ເອົາ ນີ້ ເພິ່ນເອົາເມືອຂຶ້ນເຮືອນນັ້ນແຫຼະ ສຸດຍອດເລີຍທຸກຄົນ. ອໍ ນີ້ຄືເຮືອນແບບດັ້ງເດີມ ຍາຍໍພໍ່ແມ່ຂອງໝູ່ບ້ານແຫ່ງນີ້ ທີ່ຢູ່ຕິດກັບຊາຍແດນລາວຫວຽດນາມ. ອັນນີ້ຄືເສົາເຮືອນ ເພາະວ່າເປັນຫຍັງເພິ່ນຄືຢອງໃສ່ຈັ່ງຊີ້ ເພາະວ່າແຕ່ກີ້ມັນບໍ່ມີປູນເດ້ ຕອນສະໄໝແຕ່ກີ້ ຫຼືວ່າມີຢູ່ແຕ່ມີໜ້ອຍນະ ບໍ່ພຽງພໍ ເພິ່ນກໍເລີຍເຮັດແນວນີ້. ແຕ່ວ່າຖ້າລົມພາຍຸອີ່ຫຍັງເຮັດ ເພິ່ນກໍວ່າບໍ່ເປັນຫຍັງໃດ. ນີ້ສັງເກດທຸກຄົນ ນີ້ຍັງວິດໜ້ອຍດຽວນີ້ ແຕ່ວ່າເຮືອນເພິ່ນຫຼັງບັກໃຫຍ່ນີ້ ເພາະວ່າເສົາເພິ່ນເຮັດຖີ່ໆຂະໜາດ ຖີ່ຂະໜາດເນາະ. ນີ້ ອໍ ໂທ້ ບໍ່ເປັນຫຍັງໃດ. ນີ້ ໂຕມັນຢາກໄປກໍມີ ເສົານີ້ ເຫັນບໍ່ ປວກກິນເບິດເລີຍ. ສະໄຕດຽວກັນໝົດເລີຍ ເສົາເຮືອນເພິ່ນເນາະ ແບບສະໄຕແບບຫວຽດນາມ ເຮືອນເພິ່ນ. ຈ້າ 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 ໂດຍ. ໂອ້ ເພິ່ນບອກວ່າໃຫ້ຂຶ້ນກິນເຂົ້າ ເຢີເບິ່ງແລ້ວມາ ຂອບໃຈ ຂອບໃຈ ນີ້ເກ້ ຂອບອົກຂອບໃຈເນີ. ເບິ່ງຈາກບັນໄດຂຶ້ນເຮືອນນີ້ ຖ້າປຽບທຽບເຂດໃນເມືອງກໍແຕກຕ່າງກັນ. ນີ້ ຂຶ້ນເຮືອນເຂົາເຈົ້າຢູ່ໃນ ສັງເກດໄດ້ຈາກບັນໄດນີ້ ຖ້າຍາມຝົນນີ້ ປ້າ ພະລາດລົມໄດເນາະ ຂີ້ຕອກຂີ້ຕົມທຸກຄົນ. ຖ້າເດັກນ້ອຍຄືເຂດໃນເມືອງຂຶ້ນແນວນີ້ຕົກແນ່ນອນ ແລະ ບໍ່ມີອັນຈັບນີ້ ເດັກນ້ອຍກໍມີແຕ່ຈັບອັນນີ້ ແຕ່ຜູ້ໃຫຍ່ນີ້ຂຶ້ນໄດ້ສະບາຍຢູ່. ນີ້ຄືຄວາມແຕກຕ່າງລະຫວ່າງບັນໄດເຮືອນເຂດຊົນນະບົດ ແລະກະເຂດໃນເມືອງ ຫຼືວ່າບ່ອນມີຈະເລີນ. ນີ້ເດັກນ້ອຍ ມີແຕ່ເດັກນ້ອຍຢູ່ເດ້ ຄືວ່າເດັກນ້ອຍເຂົາເຈົ້າລົງໆຂຶ້ນໆໃນນີ້ໄດ້ຢູ່. ແຕ່ວ່າຈະໄປໄດ້ ຈະໄປນາ ຈະໄປໄດ້ ແຕ່ນາ. ຖາມວ່າມາແຕ່ໄຮ່ ຫຼືວ່າແຕ່ນາ? ມາແຕ່ນາ ມາແຕ່ນາແລ້ວ ແລ້ວກໍເອົາຟືນ. ນີ້ ມາຍາມໃດໄດ້ດົນໜຶ່ງສອງດົນ ເພິ່ນກໍຊິສະສົມໄວ້ ຄືເຮົາເຫັນໃນນີ້ຫຼາຍ ໄປເທື່ອລະສອງເທື່ອ ກໍເທື່ອລະດົນ ສອງສາມດົນ ກໍມາສະສົມ ກໍກາຍແຕ່ໜ້ອຍ ມັນກໍຊິຫຼາຍໆຂຶ້ນນີ້. ເອົາ ອັນນີ້ກູເຈາະບົມນາ ລອງແບບອີໄທ ກູເຈາະ. ນີ້ ສ່ວນຫຼາຍບ້ານເພິ່ນນີ້ເຮັດນາກໍເອົາຈົກເອົາເດ້ເນາະ ເອົາມືນີ້ແຫຼະໃສ່ຈົກ. ນີ້ມັນເລະອີໄທ ແຊ່ໄທ. ໂອ້ ແຕ່ເຮືອນເພິ່ນນີ້ບໍ່ມີລົດໄຖ ແຕ່ວ່າເພິ່ນຖ້າມີເງິນກະຈ້າງໄດ້ຢູ່ ແຕ່ວ່າເພິ່ນບໍ່ມີເງິນກະເອົາມືຈົກ. ເອົາ ສູ້ໆໆ ມາຕິເຣຍແລ້ວແຫຼະ ເອົາຕິເຣຍ. ເຮົາຖາມວ່າຄືບໍ່ເອົາຄວາຍໄຖ ເພິ່ນວ່າບໍ່ມີຄວາຍເນາະ. ແຕ່ວ່າຄົມເຫັນ ນີ້ ອັນໃສ່ຄວາຍນີ້ ນີ້ ຄັນໃສ່ຄວາຍ ແຕ່ວ່າເຂົາເຈົ້າບໍ່ມີຄວາຍ ແຕ່ວ່າເຂົາເຈົ້າເຮັດໄວ້ຊື່ໆ. ຍາມໃດມີຄວາຍແລ້ວເພິ່ນກໍຊິໄດ້ໃສ່ຄວາຍມາໄຖ ເພາະວ່າບ້ານເພິ່ນຈະເປັນບ້ານທີ່ຊົນນະບົດອີ່ຫຼີໃດເນາະ ຫ່າງໄກສອກຫຼີກ ເພາະວ່າມັນຕິດກັບຊາຍແດນລາວຫວຽດນາມ. ອັນນີ້ແຫຼະເຫຼົ້າທີ່ຄົມວ່າເຂົາເຮັດ ປ້າ ໜ້າຈະເປັນຕາແຊບໄດ໋ ເປັນຕາກິນຢູ່ໄດ໋. ໂອ້ໂທ້ ຕະໜົກອີໂດຍຫຍັບ ກິນເກນແທງໂດຍ ຢູ່ນີ້ເຂົ້າເຂົາເຈົ້າຊິຕົ້ມ ແລ້ວກະ ໂອ້ ວິທີຂອງເພິ່ນ ເມື່ອມັນອອກມາຈັ່ງຊີ້ກະອອກມາເປັນເຫຼົ້າແລ້ວນີ້. ນີ້ເຫຼົ້າ ປ້າໂທ້ ກຳລັງຊິເຕັມ 5 ລິດນີ້ໄດ໋ ກຳລັງຊິເຕັມແລ້ວນີ້. ອັນນີ້ຮ້ອນໆໄດ໋ ເຮົາຈຳບໍ່ໄດ້ທຸກຄົນເນາະ ມັນຮ້ອນ ເຂົາກໍຊິປ່ຽນນ້ຳເລື້ອຍໆ ປ່ຽນນ້ຳເລື້ອຍໆເນາະ. ແຕ່ວ່າອັນນີ້ເຂົາເຈົ້າອັດແໜ້ນລະເບີດເດ້ເນາະ ມັນຊິເປັນແກັສໄດ້ໄດ໋. ໂອ້ໂຫ ອັນນີ້ຄືການຜະລິດເຫຼົ້າເຂດຊົນນະບົດ ແບບເຮັດກິນເອງນະ ຢູ່ໃນບ້ານນີ້ບໍ່ພໍຊ້ຳນະເນາະ ບໍ່ວ່າຈັກລິດເນາະ 4-5 ລິດເບາະ ເທົ່າໃດລິດກະ ເວລາຍາມບຸນສິນກິນທານ ຍາມຮີດຄອງປະເພນີບໍ່ພໍຊ້ຳ. ເບິ່ງຜູ້ເຈົ້າຂອງເຫຼົ້າ ມານສຽວ ສຽວໃຫຍ່ ແຍະ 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 ແຣດ ມັນກໍໃສ່ນະ ເລີຍນະ ອຽມເລີຍ. ໜ້າຈະອຽມ. ເພິ່ນວ່າບອງໄວ້ປະມານຈັກເດືອນໜຶ່ງ ຖ້າວ່າມັນນານກວ່ານັ້ນແຮງແຊບໄດ໋. ໂອ້ໂຫ ສຸດຍອດ ອັນນີ້ເຮັດເອງກິນເອງ ເວລາ ໂອ້ ເທົ່າໃດລິດກໍບໍ່ພໍເນາະ ຢູ່ບ້ານເຮົາເນາະ. ບໍ່ພໍ. ເວລາຍາມບຸນສິນກິນທານ ຍາມງານເນາະ. ນີ້ໃສລະເຫຼົ້າຫັ້ນ? ເອົາເບິ່ງນີ້. ໂອ້ ສະສົມໄດ້ຫຼາຍແທ້. ຖ້າອອກໄປຊື້ເມືອງນີ້ ຫຼາຍ ຫຼາຍເຕີບເລີຍເນາະ ເງິນເນາະ ຖ້າຊື້ເປັນເຫຼົ້ານີ້ ຖ້າມາເຮັດເອງນີ້ໄຄແນ່ ແຕ່ວ່າມາຂາຍເອງກິນເອງ. ເຮັດເອງເດ້. ແຊບກວ່າໂຕເຂົາຂາຍບໍ່? ຊິມເບິ່ງນະ. ຊິມເບິ່ງ ອັນນີ້ເຫຼົ້າເດ້ທຸກຄົນ ບໍ່ແມ່ນນ້ຳເດ້. ບໍ່ແມ່ນນ້ຳເດ້ ນີ້ກໍເຫຼົ້າ. ອັນນີ້ກໍເຫຼົ້າ. ເຫຼົ້າ ບໍ່ມີກະຕຸກນີ້ກໍໃສ່ຢູ່ນີ້ນະ. ໃສ່ຢູ່ນີ້. ບໍ່ມີກະຕຸກນີ້. ເອົາ ເດີເດີ. ເອົາ ນີ້ ເພິ່ນໂຊໃຫ້. ນີ້ກໍເຫຼົ້າ ຫັ້ນ. ໂອ້ ເຕັມຖັງເຕັມຕຸກເລີຍ. ຈັກລິດເລີຍຢູ່ໃນນີ້ ຈັກລິດ? ສາມກະຕຸກນີ້ນະ. ໂອ້ ສາມກະຕຸກ. ໂອ້ ຈັກນີ້ກໍ ສາມກະຕຸກນີ້ກໍເຕັມນີ້. ອັນນີ້ 30 ລິດ. ສາມກະຕຸກກໍ 90 ລິດພຸ້ນແຫຼະ. ສາມກະຕຸກແລ້ວ. ປາດໂທ້ ນີ້ກໍມີກະຕຸກ ນີ້ກໍໃຊ້ຢູ່ ເນາະ. ເອົາ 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 ຂອບອົກຂອບໃຈ. ໂດຍ ທາງນັ້ນກໍມີແຕ່ນາ ມີແຕ່ນາເບິດ. ອັນນີ້ສະຫງວນໄດ໋ ສະຫງວນບ້ານເພິ່ນໄດ໋. ໝູປ່າກໍຫຼາຍເອີຍ ສະຫງວນເວົ້າເນາະ ເພາະວ່າພີ່ນ້ອງເພິ່ນເຮັດເລົ້າ ແລ້ວກໍພໍດີ ອັນເມັດເຂົ້າໂຕທີ່ເສດເຫຼືອເພິ່ນກໍປ່ອຍໄປເລີຍ ເປັດໄກ່ກໍກິນໄດ້. ອັນນີ້ປາກໍ ໂອ້ ຈົນເຫຼືອເຟືອເລີຍ. ເອົ້າ ທຳມະຊາດລ້ວນໆ ບໍ່ມີຫຍັງບ້ານເພິ່ນນີ້. ຂ້າມພູຫັ້ນກໍແມ່ນຫວຽດແຫຼະເນາະ. ໄປທາງນີ້ຍັງລາວເຮົາຢູ່. ເອົາ ສະມອງນະໂປະ. ໂອ້ ຄົກເພິ່ນບັກໃຫຍ່ ໃສ່ເທົ່າໃດປີນີ້ກະບໍ່ມີຄຳວ່າເປ່ເພເລີຍນີ້. ໜ້າຈະຫຼາຍປີເດ້ 10 50 ປີ. ຢ້ານວ່າຕັ້ງແຕ່ເພິ່ນມາຕັ້ງຢູ່ໃນໝູ່ບ້ານນີ້ ເພິ່ນເຮັດຄົກອັນນີ້ ເພິ່ນມາຢູ່ບ້ານນີ້ ຈັກໄມ້ອີ່ສັງທຸກຄົນເອີຍ. ໂທ້ ຄົກຕຳເຂົ້າ ນີ້ເປັນເຮືອນເພິ່ນນີ້ຢູ່ນີ້. ນີ້ ເອົາ ທຸກຄົນ ຕ້ອງຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບຊົມວິຖີຊີວິດໝູ່ບ້ານໂຮ. ເປັນຫຍັງເຂົາຈຶ່ງຕັ້ງຊື່ວ່າບ້ານໂຮ ກໍເພາະວ່າມີນ້ຳຫ້ວຍ ຊື່ຫ້ວຍຕົວນັ້ນໂຮ ແລ້ວເຂົາເຈົ້າຢູ່ໃນບ້ານນີ້ ແລ້ວເຂົາເຈົ້າກໍໄດ້ຕັ້ງຊື່ບ້ານແຫ່ງນີ້ວ່າບ້ານໂຮ ຕາມພາສາຂອງກະໂດຫັ້ນແຫຼະເນາະ. ແຕ່ວ່າເພິ່ນວ່າເພິ່ນເປັນພາສາກະໂດ ແຕ່ວ່າປາກເວົ້າບໍ່ຄືຄົມຊົນເຜົ່າກະໂດ. ບາງຄຳເຂົ້າໃຈ ບາງຄຳກໍບໍ່ເຂົ້າໃຈເລີຍ. ການເອີ້ນກັນ ການເວົ້າກໍບໍ່ຄືກັນໄດ໋. ທັງໝົດໃນໝູ່ບ້ານເພິ່ນນີ້ບໍ່ໄດ້ມີວັດວາອາຮາມ ແຕ່ວ່າການເຊື່ອຖືຜີບັນພະບຸລຸດຄືບ້ານອື່ນ ແລະກະບ້ານເພິ່ນມີໄຟຟອກໄຟຟ້າເນາະ ມີສັນຍານຢູ່ຂາດໆເຂີນໆ ແລະກະບໍ່ມີໂຮງໝໍໄດ໋ເນາະ ແລະບໍ່ມີໂຮງຮຽນ. ຖ້າເວລາໄປຮຽນ ຫຼືເຈັບເປັນຕ້ອງໄດ້ໄປບ້ານອາສົກ. ບ້ານອາສົກນີ້ຈະເປັນບ່ອນຈຸດສຸມຂອງໝູ່ບ້ານແຕ່ລະບ້ານ. ຈຸດສຸມຢູ່ບ້ານອາສົກນີ້ ບໍ່ວ່າຈະເປັນບ້ານໂຮ ບ້ານຕາລຽບຢູ່ລຸ່ມພຸ້ນ ກະໄປຮຽນໄປໂຮງໝໍຢູ່ຫັ້ນ ເວລາເຈັບໄຂ້ໄດ້ປ່ວຍ. ອັນນີ້ແຫຼະຄືເຮົາເຫັນໃນໝູ່ບ້ານແຫ່ງນີ້ນະ ແລະກະທັງໝົດໝູ່ບ້ານນີ້ ເຂົາເວົ້າພາສາຫວຽດໄດ້ ແລ້ວກໍພາສາລາວນີ້ໄດ້ບາງຄົນເນາະ. ເຂົາກໍຍັງຮຽນຢູ່ ຕອນນີ້ເຂົາຍັງຮຽນພາສາລາວ. ພວກເດັກນ້ອຍນັ້ນໜ້າຈະເຂົ້າໃຈ ແຕ່ວ່າລຸ້ນປູ່ລຸ້ນຍ່າ ລຸ້ນພໍ່ລຸ້ນແມ່ແຕ່ກີ້ນີ້ ໂອ້ ພາສາລາວນະນ້ອຍຄົນເຂົ້າໃຈ. ເປັນຫຍັງຈຶ່ງວ່າເຂົ້າໃຈນ້ອຍ? ເພາະວ່າເຂົາເຈົ້າຢູ່ຕິດກັບຊາຍແດນລາວຫວຽດນາມເລີຍເນາະ. ບ້ານນີ້ກໍຄືຊາຍແດນລາວຫວຽດນາມເນາະ ຂ້າມໄປຫັ້ນກໍຈະເປັນຫວຽດແລ້ວ ຂ້າມໄປບ້ານເຂົາເຈົ້ານີ້. ກໍເພາະສະນັ້ນ ເວລາໄປຊື້ເຄື່ອງຊື້ຂອງໄປຫວຽດມັນງ່າຍເນາະ ເວົ້າພາສາຫວຽດກໍໄດ້ ຄົນຫວຽດກໍເຂົ້າໆອອກໆຢູ່ນີ້ ໄປຫາມາສູ່ກັນໄດ້ທຸກມື້ເລີຍ. ແລະແຕ່ນີ້ໄປຫາເມືອງສະໝວຍ ແຂວງສາລະວັນເຮົາ ປະມານ 40 ຫຼັກ ຄືກັບບ້ານຕາລຽບເລີຍ. ອັນນີ້ຄືນ້ຳຕາລຽບ ແລ້ວກໍເຂົາຕັ້ງບ້ານຕາລຽບ. ອັນນັ້ນຄືນ້ຳໂຮ ເຂົາຊິຕັ້ງບ້ານໂຮນະ. ທັງໝົດທັງສອງບ້ານນີ້ກໍຢາກຄ້າຍຄືກັນເນາະ ຄືກັນເບິດເລີຍ. ເອົາ ທຸກຄົນ ຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ທຸກຄົນລ່ຳລວຍເດີ. ຂໍຂອບອົກຂອບໃຈທຸກຄົນ.